ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງທຸກໆຄົນ. ຄວາມແຕກຕ່າງລະຫວ່າງການປົກຄອງໃນລະບອບເສລີປະຊາທິປະໄຕ ແລະ ລະບອບຜະເດັດການຄອມມູນິດ ມີດັ່ງຕໍ່ໄປນີ້. ໜຶ່ງ, ການປົກຄອງໃນລະບອບປະຊາທິປະໄຕ. ລະບອບປະຊາທິປະໄຕໝາຍເຖິງການປົກຄອງທີ່ມາຈາກປະຊາຊົນ, ເພື່ອປະຊາຊົນ ແລະ ດ້ວຍປະຊາຊົນ. ປະຊາຊົນມີສ່ວນຮ່ວມກຳນົດນະໂຍບາຍເພື່ອຜົນປະໂຫຍດຂອງຊາດ ແລະ ຂອງປະຊາຊົນພາຍໃນປະເທດ. ໜຶ່ງ, ປະຊາຊົນເປັນຜູ້ສະໝັກເຂົ້າຮັບການເລືອກຕັ້ງໃນທຸກລະດັບການປົກຄອງປະເທດ. ສອງ, ປະຊາຊົນເປັນຜູ້ມີສິດປ່ອນບັດຄັດເລືອກເອົາຜູ້ນຳຂອງເຂົາໃນທຸກລະດັບການປົກຄອງປະເທດ, ໂດຍປາສະຈາກການນາບຂູ່ ແລະ ກົດຂີ່ຂົ່ມເຫງຈາກອຳນາດໃດໆທັງໝົດ. ສາມ, ຜູ້ສະໝັກເຂົ້າແຂ່ງຂັນໃນການເລືອກຕັ້ງຕ້ອງມາຈາກປະຊາຊົນເປັນຜູ້ສະໝັກເອງດ້ວຍຄວາມພໍໃຈ ແລະ ເພື່ອຜົນປະໂຫຍດຂອງຊາດຂອງປະຊາຊົນ. ໃນລັກສະນະທາງສັງຄົມຄື ຄວາມສະເໝີພາບໃນການດຳເນີນຊີວິດ, ການເລືອກທີ່ຕັ້ງຖິ່ນຖານ, ການເລືອກທີ່ຢູ່ອາໄສ, ຕະຫຼອດການປະກອບອາຊີບຕາມຄວາມພໍໃຈ ແລະ ຄວາມສາມາດຂອງຕົນ, ທຸກຄົນມີສິດເທົ່າທຽມກັນ. ໃນທາງເສດຖະກິດ ຄືປະຊາຊົນມີໂອກາດຈະໄດ້ຮັບປະໂຫຍດ ແລະ ຄວາມສຸກໃນສ່ວນແບ່ງທາງເສດຖະກິດ. ໃນທາງການເມືອງ, ປະຊາຊົນມີສິດທາງການເມືອງ ເຊັ່ນ ການເຂົ້າສະໝັກເລືອກຕັ້ງ, ການອອກສຽງປ່ອນບັດເລືອກຕັ້ງຢ່າງສະເໝີພາບກັນ. ຫຼັກການໃນລະບອບປະຊາທິປະໄຕມີລັກສະນະສຳຄັນດັ່ງນີ້ ຄື ໜຶ່ງ, ມີຄວາມສະເໝີພາບ, ອຳນາດອະທິປະໄຕ ຫຼື ອຳນາດສູງສຸດໃນການປົກຄອງປະເທດ. ສອງ, ປະຊາຊົນມີສ່ວນຮ່ວມໃນການປົກຄອງປະເທດ. ສາມ, ຫຼັກການປົກຄອງແມ່ນເພື່ອປະໂຫຍດຂອງຊາດ, ຂອງປະຊາຊົນ. ສີ່, ການໃຊ້ຫຼັກເຫດຜົນ ຄືນຳເຫດຜົນມາປະກອບຄວາມຄິດເຫັນຕໍ່ຄະນະໃນການດຳເນີນກິດຈະການຕ່າງໆ. ຫ້າ, ຫຼັກການຄວາມເຫັນດີເຫັນຊອບຍິນຍອມ ຕ້ອງໃຫ້ເຮັດໃຫ້ທຳດ້ວຍຄວາມສະໝັກໃຈ ໂດຍປາສະຈາກການນາບຂູ່ ຫຼື ຊື້ຈ້າງຈອບອອຍຈາກອຳນາດໃດໆທັງໝົດທັງສິ້ນ. ຫົກ, ຫຼັກປົກຄອງຕ້ອງອາໄສສຽງສ່ວນຫຼາຍທີ່ມີເຫດຜົນ ແລະ ເພື່ອປະໂຫຍດຂອງຊາດຂອງປະຊາຊົນ. ເຈັດ, ລັດຖະບານມີອຳນາດຈຳກັດ ແລະ ຈຳເປັນ ໂດຍບໍ່ລະເມີດສິດທິເສລີພາບຂອງປະຊາຊົນ. ແປດ, ຍຶດຖືຫຼັກເສລີພາບ ແລະ ຄວາມສະເໝີພາບຂອງປະຊາຊົນໃນການໃຊ້ສິດທິອັນຊອບທຳ. ເກົ້າ, ຫຼັກການປະນີປະນອມກ່າວ ຄືພະຍາຍາມຫຼີກລ່ຽງຄວາມຂັດແຍ່ງບົນພື້ນຖານຄວາມເປັນທຳ ບໍ່ອຳອຽງ. ຮູບແບບການປົກຄອງໃນລະບອບປະຊາທິປະໄຕ. ກ, ປະຊາທິປະໄຕທາງຕົງ ຄື ໃຫ້ປະຊາຊົນຂອງປະເທດໃຊ້ອຳນາດອະທິປະໄຕໂດຍຕົງໃນທາງປະຕິບັດ ຈະເຮັດໄດ້ກໍຕໍ່ເມື່ອປະເທດນັ້ນມີຈຳນວນປະຊາກອນບໍ່ຫຼວງຫຼາຍ, ສາມາດຮ່ວມປະຊຸມປຶກສາຫາລືກັນໄດ້ໂດຍຕົງ ໂດຍບໍ່ຕ້ອງມີຕົວແທນ. ຂ, ປະຊາທິປະໄຕທາງອ້ອມ ຄື ປະຊາຊົນຈະເລືອກເອົາຜູ້ແທນຂອງຕົນມາເຮັດໜ້າທີ່ປົກຄອງປະເທດແທນຕົນ, ໂດຍໃຫ້ເປັນຜູ້ໃຊ້ອຳນາດອະທິປະໄຕໃນດ້ານຕ່າງໆແທນ, ເຊັ່ນ ອຳນາດນິຕິບັນຍັດ ເປັນຕົ້ນ. ໃນປັດຈຸບັນນີ້, ປະເທດຕ່າງໆກໍໃຊ້ຫຼັກການຂອງລະບອບປະຊາທິປະໄຕທາງອ້ອມກັນທັງໝົດທັງສິ້ນ, ຊຶ່ງປາກົດໃນຮູບແບບຕ່າງໆກັນດັ່ງນີ້. ໜຶ່ງ, ປະຊາທິປະໄຕແບບລັດຖະສະພາ. ສອງ, ປະຊາທິປະໄຕແບບປະທານາທິບໍດີ. ສາມ, ການປົກຄອງແບບເຄິ່ງປະທານາທິບໍດີ ເຄິ່ງລັດຖະສະພາ. ສອງ, ການປົກຄອງໃນລະບອບຜະເດັດການ. ການປົກຄອງແບບຜະເດັດການ ໝາຍເຖິງການປົກຄອງທີ່ໃຫ້ຄວາມສຳຄັນແກ່ອຳນາດລັດ ແລະ ຜູ້ປົກຄອງອຳນາດ. ລັດຈະຢູ່ເໜືອເສລີພາບ ແລະ ອະທິປະໄຕຂອງສ່ວນບຸກຄົນ. ຜູ້ປົກຄອງອາດເປັນຄົນດຽວ, ຄະນະບຸກຄົນດຽວ ຫຼື ມີພັກການເມືອງດຽວ, ຊຶ່ງຈະຖືປະໂຫຍດຂອງພັກ ແລະ ລັດຖະບານເໜືອກວ່າຂອງປະຊາຊົນ. ກ. ລັກສະນະການປົກຄອງແບບຜະເດັດການມີດັ່ງຕໍ່ໄປນີ້. ໜຶ່ງ, ບໍ່ສະໜັບສະໜູນໃຫ້ປະຊາຊົນມີສິດເຂົ້າມາມີສ່ວນຮ່ວມທາງການເມືອງ, ການປົກຄອງຂອງປະເທດ. ສອງ, ກຳຈັດສິດເສລີພາບຂອງປະຊາຊົນ, ລວມທັງດ້ານເສດຖະກິດ, ສັງຄົມ ແລະ ການເມືອງ. ສາມ, ຍຶດຫຼັກຄວາມໝັ້ນຄົງ, ຄວາມປອດໄພຂອງລັດຖະບານເປັນສຳຄັນ, ຍົກຍ້ອງອຳນາດ ແລະ ຄວາມສຳຄັນຂອງລັດຖະບານເໜືອເສລີພາບຂອງປະຊາຊົນ. ສີ່, ຍຶດຫຼັກລວບລວມອຳນາດການປົກຄອງໄວ້ໃນສ່ວນກາງຂອງພັກ ແລະ ລັດ, ໃຫ້ອຳນາດຕົກຢູ່ໃນມືຜູ້ນຳໂດຍເດັດຂາດ. ຫ້າ, ຍຶດຫຼັກການໃຊ້ກຳລັງ, ການບັງຄັບ ແລະ ຄວາມຮຸນແຮງ ເພື່ອຄວບຄຸມປະຊາຊົນໃຫ້ປະຕິບັດຕາມຄວາມຕ້ອງການຂອງຜູ້ນຳພັກລັດ. ຫົກ, ປະຊາຊົນຕ້ອງເຊື່ອຟັງ ແລະ ປະຕິບັດຕາມຜູ້ນຳຢ່າງເຄັ່ງຄັດ, ບໍ່ມີສິດໂຕ້ແຍ້ງ, ສອບຖາມ ຫຼື ອອກຄວາມຄິດເຫັນໃດໆໃນນະໂຍບາຍ ຫຼື ຫຼັກການຂອງລັດຖະບານໄດ້. ເຈັດ, ສ້າງຄວາມຮູ້ສຶກບໍ່ໝັ້ນຄົງໃນຊີວິດໃຫ້ແກ່ປະຊາຊົນ, ຈົນປະຊາຊົນເກີດຄວາມວິຕົກກັງວົນ, ເກງກົວ, ອັນເຮັດໃຫ້ອຳນາດຂອງລັດຖະບານເຂັ້ມແຂງ. ຮູບແບບການປົກຄອງແບບຜະເດັດການ ແບ່ງເປັນສອງຮູບແບບຄື: ໜຶ່ງ, ຜະເດັດການອຳນາດນິຍົມມີລັກສະນະດັ່ງນີ້. ກ. ອຳນາດທາງການເມືອງເປັນຂອງຜູ້ປົກຄອງ, ປະຊາຊົນບໍ່ມີສິດ. ຂ. ຄວບຄຸມປິດລ້ອມເສລີພາບຂອງປະຊາຊົນອັນກ່ຽວກັບອຳນາດອະທິປະໄຕ. ຄ. ປ່ອຍໃຫ້ປະຊາຊົນມີສິດໃນການປະກອບຄອບຄົວ, ການນັບຖືສາສະໜາ, ການດຳລົງຊີວິດ ແລະ ການປະກອບອາຊີບ ໂດຍທີ່ລັດຖະບານມີສິດເຂົ້າແຊກແຊງ. ສອງ, ຜະເດັດການແບບເບັດເຕີເລັດມີລັກສະນະດັ່ງນີ້. ກ. ຄວບຄຸມອຳນາດປະຊາຊົນທັງໝົດ ທັງທາງການເມືອງ, ສັງຄົມ ແລະ ເສດຖະກິດ. ຄ. ບໍ່ເປີດໂອກາດໃຫ້ປະຊາຊົນຮ່ວມໃນການປົກຄອງໃດໆທັງໝົດທັງສິ້ນ. ຂ. ຮັບເຂົ້າດຳເນີນງານທາງດ້ານເສດຖະກິດທັງໝົດ ໂດຍປະຊາຊົນເປັນພຽງແຕ່ຜູ້ອອກແຮງງານ. ງ. ມີການລົງໂທດກຳຢ່າງຮຸນແຮງ ຫາກປະຊາຊົນຝ່າຝືນ, ຕໍ່ຕ້ານ ຫຼື ຄິດຕ່າງ. ປະຊາຊົນຕ້ອງເຊື່ອຟັງລັດຖະບານ, ຜູ້ນຳ, ຜູ້ປົກຄອງຢ່າງເຄັ່ງຄັດ. ການປົກຄອງແບບນີ້ໄດ້ແກ່ການປົກຄອງຂອງລັດທິຄອມມູນິດ ຫຼື ລັດທິຜະເດັດການ ທີ່ເຄີຍປະຕິບັດຜ່ານມາໃນອະດີດຈົນເຖິງປັດຈຸບັນນີ້. ຂໍຂອບໃຈທຸກຄົນທີ່ຮັບຟັງ.